ອົງສົມເດັດພະສຳມາສຳພຸດທະເຈົ້າ. ເມື່ອພະພິກຂຸມາປະຊຸມພ້ອມກັນໂດຍບໍ່ໄດ້ນັດໝາຍ ຈຳນວນ 1250 ອົງ ທີ່ວັດເວລຸວັນມະຫາວິຫານ ເມືອງລາຊະຄຶ ແຂວ້ນມະຄົດ, ພະພຸດທະອົງໄດ້ສະແດງໂອວາທະປາຕິໂມກ ໂດຍມີໃຈຄວາມວ່າ ສັບພະປາປັດສະອະກະລະນັງ ກຸສະລັດສູປະສຳປະທາ ສາຈິດຕະປະລິໂຍທະປະນັງ ເອຕັງ ພຸດທະສາສະນັງ. ສຳລັບຫົວຂໍ້ທີໜຶ່ງ ສັບພະປາປັດສະອະກະລະນັງ ແປວ່າ ການບໍ່ທຳບາບທັງປວງ ໄດ້ແກ່ການງົດເວັ້ນ, ການລົດ, ການລະ, ການເລີກກະທຳບາບທັງປວງ, ເຊິ່ງໄດ້ແກ່ອະກຸສົນກຳມະບົດ 10 ທາງແຫ່ງຄວາມຊົ່ວ ມີ 10 ປະການ ອັນເປັນຄວາມຊົ່ວທາງກາຍ, ທາງວາຈາ ແລະ ທາງໃຈ. ຄວາມຊົ່ວທາງກາຍໄດ້ແກ່ການຂ້າສັດ, ການລັກຊັບ, ການປະພຶດຜິດໃນກາມ. ຄວາມຊົ່ວທາງວາຈາໄດ້ແກ່ການເວົ້າຕົວະ, ການເວົ້າສໍ່ສຽດ, ການເວົ້າເພີ້ເຈີ້. ຄຳວ່າເພີ້ເຈີ້ໃນທີ່ນີ້ໝາຍເຖິງວ່າການເວົ້າຫາສາລະປະໂຫຍດບໍ່ໄດ້. ຄວາມຊົ່ວທາງໃຈໄດ້ແກ່ການຢາກໄດ້ສົມບັດຂອງຜູ້ອື່ນ, ການຜູກພະຍາບາດປອງຮ້າຍ ແລະ ເຫັນຜິດຈາກທຳນອງຂອງທຳ. ຫົວຂໍ້ທຳປະການທີສອງ ການທຳກຸສົນໃຫ້ເຖິງພ້ອມ ໄດ້ແກ່ ການທຳຄວາມດີທຸກຢ່າງ ໄດ້ແກ່ກຸສົນກຳມະບົດ 10 ເປັນແບບຂອງການກະທຳຝ່າຍດີມີ 10 ຢ່າງ ອັນເປັນຄວາມດີທາງກາຍ, ທາງວາຈາ ແລະ ທາງໃຈ. ການບໍ່ທຳຮ້າຍບຽດບຽນຜູ້ອື່ນ, ມີແຕ່ຊ່ວຍເຫຼືອເກື້ອກູນກັນ. ການບໍ່ຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້ມາເປັນຂອງຕົນເອງ, ມີຄວາມເອື້ອເຟື້ອເຜື່ອແຜ່ ແລະ ການບໍ່ປະພຶດຜິດໃນກາມ. ການທຳຄວາມດີທາງວາຈາໄດ້ແກ່ການບໍ່ເວົ້າຄຳຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າຄຳເພີ້ເຈີ້, ເວົ້າແຕ່ຄຳຈິງ, ເວົ້າຄຳອ່ອນຫວານ, ເວົ້າຄຳໃຫ້ເກີດຄວາມສາມັກຄີ ແລະ ເວົ້າຖືກກາລະເທສະ. ສຳລັບການທຳຄວາມດີທາງໃຈໄດ້ແກ່ການບໍ່ໂລບຢາກໄດ້ຂອງຜູ້ອື່ນ, ມີແຕ່ຄິດເສຍສະຫຼະ, ການບໍ່ຜູກອາຄາດພະຍາບາດ, ມີແຕ່ຄິດເມດຕາ ແລະ ປາດຖະໜາດີ, ມີຄວາມເຫັນ, ຄວາມຮູ້ເຂົ້າໃຈທີ່ຖືກຕ້ອງຕາມທຳນອງຂອງທຳ ເຊັ່ນ ເຫັນວ່າທຳດີໄດ້ດີ, ທຳຊົ່ວໄດ້ຊົ່ວ. ສຳລັບຫົວຂໍ້ທຳປະການທີສາມ ໄດ້ແກ່ການທຳຈິດໃຈໃຫ້ຜ່ອງໃສ, ຄືການທຳຈິດຂອງຕົນໃຫ້ຜ່ອງໃສ ປາສະຈາກນິວອນ ຊຶ່ງເປັນເຄື່ອງຂັດຂວາງຈິດບໍ່ໃຫ້ເຂົ້າເຖິງຄວາມສະຫງົບ. ມີຫ້າປະການ ໄດ້ແກ່ ໜຶ່ງ ຄວາມພໍໃຈໃນກາມ ກາມະຊັນທະ, ສອງ ຄວາມອາຄາດພະຍາບາດ, ສາມ ຄວາມຫົດຫູ່ທໍ້ແທ້ ງ່ວງເຫງົາຫາວນອນ ຖີນະມິດທະ, ສີ່ ຄວາມຟຸ້ງຊ່ານລຳຄານ ອຸດທັດຈະກຸກຸດຈະ, ຫ້າ ຄວາມລັງເລສົງໄສ ວິຈິກິດສາ ເຊັ່ນ ສົງໄສໃນການທຳຄວາມດີ ຄວາມຊົ່ວ ວ່າມີຜົນຈິງຫຼືບໍ່. ວິທີທຳຈິດໃຫ້ຜ່ອງໃສທີ່ແທ້ຈິງເກີດຂຶ້ນຈາກການລະບາບທັງປວງ ດ້ວຍການຖືສິນ ແລະ ບຳເພັນກຸສົນໃຫ້ເຖິງພ້ອມດ້ວຍການປະຕິບັດສະມະຖະ ແລະ ວິປັດສະນາ ຈົນໄດ້ບັນລຸອະລະຫັດຕະຜົນ ອັນເປັນຄວາມຜ່ອງໃສທີ່ແທ້ຈິງ. ຂໍຝາກຫົວຂໍ້ທຳໄວ້ໃຫ້ແກ່ທ່ານທັງຫຼາຍໄດ້ນຳໄປຄິດພິຈາລະນາ. ຂໍໃຫ້ທຸກໆທ່ານຈົ່ງມີແຕ່ຄວາມສຸກຄວາມຈະເລີນຕະຫຼອດໄປເທີ້ນ.